ສະບາຍດີທຸກຄົນຈາກເມືອງດານັງມື້ທີສາມ. ມື້ນີ້ເຮົາຈະພາທຸກຄົນໄປທີ່ເມືອງຮອຍອັນ, ເມືອງມໍລະດົກໂລກຂອງຢູເນສໂກ. ເມືອງຮອຍອັນເປັນອີກໜຶ່ງເມືອງທີ່ນັກທ່ອງທ່ຽວມາດານັງແລ້ວຕ້ອງໄດ້ໄປຮອຍອັນ, ເພາະວ່າເປັນເມືອງທີ່ໂດ່ງດັງ, ບໍ່ວ່າຈະເປັນເຮືອກະດົງ ແລະ ມື້ນີ້ເຮົາຈະພາທຸກຄົນໄປທີ່ຮອຍອັນນຳກັນ. ເຮົາໄປເບິ່ງນຳກັນວ່າຈະເປັນແບບໃດ ສຳລັບເມືອງຮອຍອັນໃນປີ 2026 ຍັງໜ້າທ່ຽວຢູ່ບໍ່? ເຮົາໄປເບິ່ງນຳກັນເນາະ. ໄປ ແລ້ວພົບກັນທີ່ຮອຍອັນເລີຍ. ສະບາຍດີທຸກຄົນ, ຕອນນີ້ເຮົາຢູ່ທີ່ເມືອງຮອຍອັນແລ້ວ ແລະ ຕອນນີ້ເຮົາກຳລັງຈະໄປທີ່ຂົວຍີ່ປຸ່ນຈີນ. ເມືອງຮອຍອັນເປັນເມືອງມໍລະດົກໂລກຂອງຢູເນສໂກໃນປີ 1999 ແລະ ຕອນນີ້ເຮົາກຳລັງຈະຍ່າງໄປທີ່ຂົວຍີ່ປຸ່ນຈີນ. ໃນຊ່ວງທີ່ຍ່າງໄປ ເຮົາກໍໄດ້ເຫັນແມ່ນ້ຳທູໂບນ ເຊິ່ງເປັນແມ່ນ້ຳທີ່ສຳຄັນ ເພາະໃນສະໄໝອານາຈັກຈຳປາ ທີ່ບໍລິເວນນີ້ເຄີຍເປັນເມືອງທ່າປາກແມ່ນ້ຳທູໂບນ ເປັນສູນກາງທາງການຄ້າທີ່ມີຄົນຕ່າງປະເທດ ບໍ່ວ່າຈະເປັນຈີນ, ຍີ່ປຸ່ນ, ອິນເດຍ ທີ່ມາຕັ້ງຖິ່ນຖານເປັນຈຳນວນຫຼາຍ. ໂດຍໃນປີ 1999 ຢູເນສໂກໄດ້ປະກາດໃຫ້ຮອຍອັນເປັນເມືອງມໍລະດົກໂລກທາງວັດທະນະທຳ. ສ່ວນສະພານຍີ່ປຸ່ນ ຫຼື ທີ່ຮູ້ຈັກໃນນາມຫວຽດນາມວ່າສະພານແຫ່ງມິດໄມຕີ ເປັນສັນຍະລັກສຳຄັນຂອງເມືອງມໍລະດົກໂລກຮອຍອັນ ເພື່ອເຊື່ອມຊຸມຊົນພໍ່ຄ້າຊາວຍີ່ປຸ່ນ ແລະ ຊາວຈີນ ທີ່ຕັ້ງຖິ່ນຖານຢູ່ຄົນລະຝັ່ງເຂົ້ານຳກັນ. ການຍ່າງຫຼິ້ນ ແລະ ຖ່າຍຮູບບໍລິເວນທາງນອກສະພານບໍ່ມີຄ່າໃຊ້ຈ່າຍ, ແຕ່ຖ້າຕ້ອງການຂ້າມສະພານ ແລະ ເຂົ້າຊົມສານເຈົ້າ ຕ້ອງໃຊ້ບັດເຂົ້າຊົມເມືອງໂບຮານຮອຍອັນ ລາຄາປະມານ 120,000 ດົງ ຫາ 150,000 ດົງ, ຊຶ່ງຈະລວມສິດເຂົ້າຊົມສະຖານທີ່ອື່ນໆໃນເມືອງນຳ. ແຕ່ມື້ນັ້ນຂ້ອຍບໍ່ໄດ້ເຂົ້າໄປ, ເລີຍຍ່າງເລາະແຖວນັ້ນ, ຍ່າງໄປຍ່າງມາກໍຫິວນ້ຳ, ເລີຍເຂົ້າໄປຊື້ນ້ຳທີ່ຮ້ານມອດຮອຍອັນ, ເປັນນ້ຳດອກບົວປະສົມກັບສະໝຸນໄພ ແລະ ໝາກນາວ. ເປັນອີກຮ້ານດັງໃນເມືອງຮອຍອັນທີ່ນັກທ່ອງທ່ຽວມາເຊັກອິນ, ແກ້ວໜຶ່ງປະມານ 20,000 ຫຼື ປະມານ 25,000 ດົງນີ້ລະ, ຂ້ອຍກໍຈື່ບໍ່ໄດ້ລະ. ຫຼັງຈາກກິນແລ້ວກໍຍ່າງເລາະແຖວນັ້ນອີກໜ້ອຍໜຶ່ງ, ຈາກນັ້ນເຮົາກໍເອີ້ນແກັບໄປທີ່ຈຸດຂີ່ເຮືອກະດົງ. ເມື່ອໄປຮອດກໍມີເຈົ້າຖິ່ນມາຊວນໃຫ້ໄປຂີ່ເຮືອ. I'm not riding, I just stay here. Yeah. No, no riding. Okay. Come on, come on. ແລະ ມື້ນັ້ນຂ້ອຍບໍ່ໄດ້ຕັ້ງໃຈໄປຂີ່ຢູ່ແລ້ວ, ເພາະຢາກໄປເບິ່ງຊື່ໆ, ເລີຍຍ່າງເລາະຫຼິ້ນຢູ່ແຖວນັ້ນ, ແລ້ວກະໄປນັ່ງຢູ່ຮ້ານທີ່ໃກ້ແມ່ນ້ຳທີ່ເຂົາເຈົ້າຂີ່ເຮືອກະດົງຢູ່, ນັ່ງເອົາບັນຍາກາດໜ້ອຍໜຶ່ງ, ແລ້ວກະເອີ້ນແກັບກັບມາທີ່ຕົວເມືອງດານັງ, ມາເຄຍວຽກຢູ່ໂຮງແຮມ, ພັກຜ່ອນໜ້ອຍໜຶ່ງ, ແລ້ວກະຕຽມໄປທີ່ເອເປັກປາກ. ເອເປັກປາກກໍຄືສວນສາທາລະນະເອເປັກ, ເຊິ່ງເປັນແລນມາກສຳຄັນໃຈກາງເມືອງດານັງ, ປະເທດຫວຽດນາມ, ສ້າງຂຶ້ນເພື່ອເປັນທີ່ລະນຶກໃນໂອກາດທີ່ເມືອງດານັງເປັນເຈົ້າພາບຈັດການປະຊຸມຜູ້ນຳເຂດເສດຖະກິດເອເປັກໃນປີ 2017 ນັ້ນເອງ. ພາຍໃນພື້ນທີ່ປະກອບດ້ວຍສວນສີຂຽວ ແລະ ງານຮູບປັ້ນທີ່ສື່ເຖິງສິລະປະ ແລະ ມໍລະດົກຈາກ 21 ເຂດເສດຖະກິດຂອງສະມາຊິກເອເປັກ. ຂ້ອຍໃຊ້ເວລາຢູ່ທີ່ສວນເອເປັກຈົນຄ່ຳ, ຫຼັງຈາກນັ້ນກໍຍ່າງກັບມາຂົວມັງກອນ, ລໍຖ້າເບິ່ງມັງກອນຜູ້ນຳ ແລະ ຜູ້ໄຟໃນເວລາປະມານ 9 ໂມງກາງຄືນ. ໂດຍຕອນນັ້ນຍັງເຫຼືອອີກ 2 ຫາ 3 ຊົ່ວໂມງກ່ອນຊິຮອດໂມງທີ່ມັງກອນຜູ້ນຳຜູ້ໄຟ. ເຮົາເລີຍໄປເລາະທີ່ຕະຫຼາດກາງຄືນ ຊອນຕຣາມາເກັດ, ບັນຍາກາດໂຄດວຸ່ນວາຍເລີຍທຸກຄົນ. ຂ້ອຍຈຶ່ງຕັດສິນໃຈຍ່າງມາທາງຫຼັງເພື່ອຊອກຂອງກິນ, ແລ້ວມາເຈີກັບຮ້ານບັນໝີ່ຂອງຄົນທ້ອງຖິ່ນ ພ້ອມກັບຈັດເບຍອີກໜຶ່ງກະປ໋ອງ ແລະ ໃນທີ່ສຸດກໍຮອດເວລາທີ່ຈະໄດ້ເຫັນມັງກອນຜູ້ນຳ ແລະ ຜູ້ໄຟ. ບັນຍາກາດໃນຕອນນັ້ນມີນັກທ່ອງທ່ຽວ ແລະ ຄົນທ້ອງຖິ່ນມາເບິ່ງໂຄດຫຼາຍ, ການສະແດງໂຄດອະລັງການ. ຖ້າຜູ້ໃດມີໂອກາດມາທີ່ເມືອງດານັງ ຢ່າລືມໄປເບິ່ງ, ເພາະເຂົາເຈົ້າຈະຈັດແຕ່ວັນສຸກ, ເສົາ ແລະ ອາທິດ ເວລາປະມານ 9 ໂມງກາງຄືນ. ໂດຍຄລິບນີ້ກໍຈະເປັນ EP ສຸດທ້າຍຂອງເມືອງດານັງ ແລະ ຄລິບຕໍ່ໄປເຮົາກໍຈະບໍ່ໄດ້ມາພາກທັບແບບນີ້ແລ້ວ, ເພາະວ່າຂ້ອຍຈະເວົ້າຕໍ່ໜ້າກ້ອງ ແລະ ຖ່າຍແບບຊ່ອງທ່ອງທ່ຽວທົ່ວໄປລະ. ໂດຍທຣິບຕໍ່ໄປຈະເປັນປະເທດໃດ ຫຼື ເມືອງໃດໃນຫວຽດນາມອີກ, ຢ່າລືມຕິດຕາມໄປພ້ອມໆກັນ. ຂອບໃຈທີ່ເບິ່ງຈົນຈົບ, ແລ້ວພົບກັນຄລິບຕໍ່ໄປ. ໂອເຄທຸກຄົນ, ຕອນນີ້ເຮົາກຳລັງຈະໄປສະໜາມບິນແລ້ວ ແລະ ມື້ນີ້ກໍເປັນມື້ສຸດທ້າຍຂອງເຮົາທີ່ເມືອງດານັງ ປະເທດຫວຽດນາມ. ສຳລັບທຣິບຕໍ່ໄປຂອງເຮົາຈະໄປທີ່ປະເທດໃດ ຫຼື ອາດຈະເປັນຫວຽດນາມເມືອງໃດ ຫຼື ພາກໃດ ກໍຢ່າລືມກົດຕິດຕາມໄວ້ເດີທຸກຄົນ ແລະ ເຮົາຈະພາທຸກຄົນໄປທ່ຽວນຳກັນ. ແລະ ທຣິບນີ້ຂອງເຮົາໃນເມືອງດານັງກໍຈົບພຽງເທົ່ານີ້. ສຳລັບທຸກຄົນທີ່ເບິ່ງຄລິບນີ້ຈົນຈົບ ກໍຂໍຂອບໃຈເດີ. ແລ້ວພົບກັນທຣິບຕໍ່ໄປ ແລ້ວເຮົາມາທ່ຽວນຳກັນອີກທຸກຄົນ. ບາຍ.